ຊະ ຖ້າວ່າງແລ້ວ ຄຸຍໂທລະສັບບໍ່ກິນນີ້? ໂດຍ. ຊິເຮັດກິນຫຍັງນ້ອງມື້ນີ້? ຜັດຜັກບຸ້ງ. ຜັດຜັກບຸ້ງກໍເປັນອີກ. ໂອ້ ລອງເບິ່ງນີ້ແຫຼະວ່າ. ຜັດໃສ່ຫຍັງອັນນີ້? ໃສ່ໄຂ່. ເອີ ວ່າດອກ ຜູ້ຊາຍເຮັດຜັດເຮັດຫຍັງກໍເຮັດເປັນ ເກັ່ງແຮງແຫຼະນະ. ຂ້ອຍຍອມແລ້ວ ຂ້ອຍບໍ່ໄດ້ເປັນໃດ. ວ່າເດີ. ໂອ້ ເພິ່ນມີອັນນີ້ເນາະບາດນີ້. ມີໄມບໍ່? ເລີຍຫາກະມາເນາະ ເຈົ້າກໍໄດ້. ໂດຍ. ຖ້າ 4 ໂມງແລ້ວກໍມາເຮັດວຽກເຮືອນຕົວເອງ. ໂທ້ ເປັນໃດຄູ່ມື້ນີ້ ເອື້ອຍເທືອງ? ອ້າຍເຈົ້ານະ ຄືວ່າເຫັນອ້າຍມື້ນະ. ແມ່ນ. ເພິ່ນມາແຕ່ໃສນະ? ແຕ່ເກົ່າຂ້ອຍກໍບໍ່ເຄີຍເຫັນ. ເພິ່ນມາແຕ່ກຸງເທບພຸ້ນແຫຼະ ເພິ່ນອັນລົດເກາະເພິ່ນແຫຼະ ເພິ່ນມາ. ເອີ ແລ້ວຕອນນີ້ເພິ່ນໄປໃສຕອນນີ້? ໄປນອນຢູ່ເຮືອນນ້າສາວພຸ້ນແຫຼະ. ເອົາ ນອນໃສ່ນ້ຳເກືອຢູ່ພຸ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ໂດຍ ເຊິ່ງເປີດພາບຂຶ້ນກັບຍາມແລງ ມືດຟ້າມືດຝົນ ພີ່ນ້ອງເອີຍ ໂອ້ໂຕ ສະບາຍດີ. ເອົ້າ ຍົກມາສະບາຍດີພຸ້ນບໍ່? ເອີ ໂດຍ ໂດຍ ສະບາຍດີນ້ອງໆ. ໂຕ ຄົນນ້ອຍເພິ່ນໄຫ້ມືດບໍ່? ເບິ່ງ ຂ້ອຍຊິຕາຍຕາໂທລະສັບຂ້ອຍ ປຶບ ເຫຼື້ອມບໍ່ບັດນີ້? ໜ້າ ຫົວລະເພິ່ນເຫັນ. ອັນໜ້າ ເບິ່ງ ຂ້ອຍໄປຫາທາງນ້ອງຕຸກກັບບ່າວແສນກັນ. ນີ້ມັນກໍມີ ນີ້ມັນກິນເບິດແຕ່ເວັນ. ເອີ ປະມານຊີ້ນກ່ອນ ມັນໄວ້ນຳຫຼັງ. ສ້າງປາໄວ້ໃຫ້ເຮົາກໍກິນແລ້ວ. ສ້າງຫຍັງປາໄວ້ໃຫ້ນະ? ສ້າງຖ້ວຍ. ເອີຍ ສ້າງຖ້ວຍອີກລະ. ສ້າງຖ້ວຍ ເອົາແຕ່ທອງບໍ່? ແມ່ນ. ໂອ້ ຝົນຕົກເບິ່ງ ພີ່ນ້ອງເອີຍ ໃຫ້ບ່າວແສນເພິ່ນຄຸຍກັບນ້ອງຕຸກກັນ ຊິຍ່າງໄປເບິ່ງທາງພີ່ຊາຍນ້ອງແຕ່ກ່ອນ ນ້ອງໂອ ພີ່ນ້ອງເອີຍ ວ່າເພິ່ນອັນນັ້ນບໍ່ ເພິ່ນຊ່ອຍເຂົ້າແລ້ວບໍ່ ຫຼືວ່າຈັ່ງໃດ ຕາເວັນໃກ້ຊິຕົກ. ບ່າວແສນກໍຍັງບໍ່ທັນເມືອ ພີ່ນ້ອງ ຢູ່ເປັນໝູ່ກັນສາກ່ອນ ຈັກໜ້ອຍຈຶ່ງພາກັນເມືອ. ເບິ່ງນ້ອງໂອຊ່ອຍເຂົ້າແລ້ວບໍ່ ຫຼືວ່າຈັ່ງໃດ? ໃສເອື້ອຍເທືອງລາວເຮັດກິນແລງຫຍັງ ອັນນີ້ຄືວ່າສະໝ້ອຍຢູ່ແທ້? ຮະ? ສະບາຍດີເດີ ເອື້ອຍເທືອງຢູ່ບໍ່? ສະບາຍດີ. ຝົນຕົກ. ເຮັດກິນຫຍັງຕອນແລງມື້ນີ້? ບໍ່ມີ. ໂອ້ ເລີຍພາກັນຢູ່ໃຜຢູ່ມັນ. ໂອ້ ມານັ່ງຢູ່ກະລ່າງພີ້ຈັກເລັກຈັກນ້ອຍ. ມືດຝົນເນາະ ຂ້ອຍວ່າຊິນັ້ນຊື້ເຂົ້າມາໃຫ້ເຈົ້າຢູ່ມື້ນີ້ ແລ້ວ ອ້າວ ໄຂ່ແລ້ວ ຈະກາກະປອກກະປ໋ອງ ພໍໄດ້ລູກເຈົ້າກິນນີ້ແຫຼະ. ໄປໃສມື້ນີ້ເບິດມື້ ຄືບໍ່ເຫັນ? ໄປຊ່ອຍວຽກນ້າສາວຢູ່ເຮືອນລາວພຸ້ນ. ໂອ້ ກໍເລີຍບໍ່ໄດ້ຢູ່ ຢູ່ແຕ່ລູກ. ໂດຍ ເຮັດວຽກຕົວເອງແລ້ວ ແລ້ວກໍໄປຊ່ອຍວຽກເພິ່ນ. ໂອ້ ເພິ່ນມີອັນນີ້ເນາະບາດນີ້. ມີໄມບໍ່? ເລີຍຫາກະມາເນາະ ເຈົ້າກໍໄດ້. ໂດຍ. ຖ້າ 4 ໂມງແລ້ວກໍມາເຮັດວຽກເຮືອນຕົວເອງ. ໂທ້ ເປັນໃດຄູ່ມື້ນີ້ ເອື້ອຍເທືອງ? ອ້າຍເຈົ້ານະ ຄືວ່າເຫັນອ້າຍມື້ນະ. ແມ່ນ. ເພິ່ນມາແຕ່ໃສນະ? ແຕ່ເກົ່າຂ້ອຍກໍບໍ່ເຄີຍເຫັນ. ເພິ່ນມາແຕ່ກຸງເທບພຸ້ນແຫຼະ ເພິ່ນອັນລົດເກາະເພິ່ນແຫຼະ ເພິ່ນມາ. ເອີ ແລ້ວຕອນນີ້ເພິ່ນໄປໃສຕອນນີ້? ໄປນອນຢູ່ເຮືອນນ້າສາວພຸ້ນແຫຼະ. ເອົາ ນອນໃສ່ນ້ຳເກືອຢູ່ພຸ້ນ. ເພິ່ນມີເມຍບໍ່? ບໍ່. ອ້າຍຜູ້ນີ້ບໍ່ ທີ່ວ່າອັນຫາເງິນສົ່ງມາຊື້ແປ້ງນົວໃຫ້ລູກຫຼານນີ້? ໂອ້ ອ້າຍຜູ້ນີ້ແຫຼະ. ເພິ່ນກໍບໍ່ມີເມຍຄືກັນເນາະ. ບໍ່. ເພາະວ່າຂ້ອຍເຫັນນະ ມື້ນັ້ນຖາມເພິ່ນເປັນໃຜນີ້ ອ້າຍສາວເທືອງ. ອ້າຍຜູ້ນີ້ແຫຼະ ມີອ້າຍຜູ້ດຽວນີ້ແຫຼະ. ໂອ້ຍ ນ້ອງຕຸກຈະເວົ້າຫຍັງ ພໍຜູກແລ້ວນະ. ເວົ້າຫຍອກນ້ອງຕຸກ. ອ້າຍຜູ້ທິດເຈົ້າເລີຍບໍ່? ໂດຍ. ອ້າຍນ້ອງເຈົ້ານີ້ມີຈັກຄົນເອື້ອຍເທືອງ? ສອງຄົນເທົ່ານີ້? ໂດຍ. ລາວເຄີຍມີເມຍບໍ່? ເຄີຍມີ. ລາວເຄີຍມີ ແຕ່ລາວເລີກກັບເມຍລາວຫຼາຍປີແລ້ວ. ແລ້ວລາວກໍມາຢູ່ນຳກັນ. ລາວມີທີ່ຂອງຕົວເອງບໍ່? ລາວອາໄສໄປຢູ່ໄທພຸ້ນ? ແມ່ນ ລາວຢູ່ໄທ ແລ້ວບັດນີ້ແຫຼະ ລາວບໍ່ຢູ່ດີໃນກະຕົນກະໂຕ ລາວແບບວ່າລົດເກາະລາວ ແລ້ວລາວມາ. ລົດເກາະເກີດອຸບັດຕິເຫດ. ແມ່ນ. ແລ້ວລາວມາບັດນະ. ແມ່ນ. ແລ້ວນີ້ນະ ລາວໄປຢູ່ອັນ ເຮືອນສາວງາມ ສາວງາມຫັ້ນ. ໂດຍ. ພັກຟື້ນກ່ອນ. ໂດຍ. ແລງໆ ຈັ່ງໄປອີກ. ໂດຍ. ໂອ້ ຟັງເວົ້ານີ້ ເຈົ້າກໍຄັນບໍ່ໄດ້ລາວຫາເງິນຊື້ພິກແປ້ງນົວນີ້ກໍຍາກເຕີບໄດ໋ນີ້ເນາະ. ຍາກເຕີບຫັ້ນແຫຼະ ກໍໄດ້ລາວ ລາງເທື່ອ ບາງເດືອນກໍໄດ້ ບາງເດືອນກໍບໍ່ໄດ້ ແລ້ວຕາມທີ່ອັນ ລາງເທື່ອເຮົາຂາດເຂີນ ເຮົາກໍຂໍລາວໄດ້. ພໍ່ແມ່ເຈົ້ານີ້ບໍ່ຢູ່ຈັກຄົນແລ້ວບໍ່? ເຈົ້າກໍລ້ຽງລູກຕັ້ງຫ້າຄົນເນາະ ບໍ່ທຳມະດາ. ສາວເທືອງກໍໄດ້ ລຳບາກພໍສົມຄວນເດ້ນີ້ ເທືອງເນາະ. ອ້າວ ໄປເຮັດຫຍັງຫັ້ນນະ? ບໍ່ແມ່ນໜູເຂົ້ານະ. ຄືວ່າແນວນັ້ນຫັ້ນນະ. ມີໜູບໍ່? ສົງໄສມີໜູເຂົ້າຢູ່. ໜູເຂົ້າລົດຂ້ອຍກັດສາຍໄຟໝຸ່ນປັບ ບາດນະ. ອ້າວ ໝາໄປຂຶ້ນປ້າຍລົດ ແມ່ນບອກເລກປ້າຍບໍ່ເນາະ? ອາດຈະເປັນຫຍັງ ໄອ້ເທືອງ ຈັ່ງໃດກໍສູ້ໆ ຫັ້ນແຫຼະ. ໂດຍ. ຂ້ອຍກໍໄດ້ລົມກັບທາງນາຍບ້ານເພິ່ນ ບາງຢ່າງນີ້ ເພິ່ນກໍພະຍາຍາມຊ່ອຍກັນເດີ ເຈົ້າ ລາວໃຫ້ສາວເທືອງເພິ່ນກໍໄດ້ຄືໝູ່ແດ່ ເພິ່ນວ່າ ຢ່າຂ້າມກາຍເພິ່ນ. ອັນນີ້ແຫຼະ ຂ້ອຍຕອບເພິ່ນໄປວ່າແລ້ວແຕ່ບຸນ ແຕ່ດວງ ແຕ່ວາດສະໜາ. ໂດຍ. ຄືກັນເດີ. ບໍ່ເປັນຫຍັງ. ມັນຂຶ້ນຢູ່ກັບດວງຂອງເຮົາ. ໄດ້ກໍເອົາ ບໍ່ໄດ້ກໍເອົາ. ມີໜູແລ້ວ ມີ ໜ້າຊິມີໜູ ນະ ລົດຂ້ອຍໝຸ່ນເບິດ ດຽວຂ້ອຍໄປເຍືອງ ແນ່ ຂ້ອຍໄປເຍືອງເບິ່ງກ່ອນເດີ. ໂດຍ ເດີເທືອງ ເອົາ ໂອເຄເດີຊະ. ໂດຍ ໂດຍ ສະບາຍດີ ຂຶ້ນພັກຜ່ອນເດີເຈົ້ານະ ຂ້ອຍຊິ ເອົາ ຂອງຂວັນເຈົ້ານີ້ ຮະ ລືມໄໝ ໂອ້ ໂທດທີ ໂທດທີ. ໝາມາເຮັດຫຍັງກັບປ້າຍລົດນີ້ພີ່ນ້ອງ. ໂອ້ ຮູ້ແລ້ວ ມີແມງໄມ້ ນັ້ນນະ. ພີ່ນ້ອງເອີຍ ເດ້ ໄປເບິ່ງນ້ອງໂອເພິ່ນກ່ອນ ຊ່ອຍເຂົ້າແລ້ວບໍ່? ວາບ ກຳລັງຄຸຍໂທລະສັບຢູ່ພີ່ນ້ອງເພິ່ນ. ດຽວແຄ່ນີ້ກ່ອນນະ ດຽວຜົມຈະໂທກັບຄັບ. ນ້ອງເພິ່ນຢູ່ຜູ້ດຽວພີ່ນ້ອງ ກິນເຂົ້າກິນນ້ຳ. ເອົາ ສະບາຍດີເດີຊະ ຖ້າວ່າງແລ້ວ ຄຸຍໂທລະສັບບໍ່ກິນນີ້? ໂດຍ. ຊິເຮັດກິນຫຍັງນ້ອງມື້ນີ້? ຜັດຜັກບຸ້ງ. ຜັດຜັກບຸ້ງກໍເປັນອີກ. ໂອ້ ລອງເບິ່ງນີ້ແຫຼະ. ຜັດໃສ່ຫຍັງອັນນີ້? ໃສ່ໄຂ່. ວ່າດອກ ຜູ້ຊາຍເຮັດຜັດເຮັດຫຍັງກໍເຮັດເປັນ ເກັ່ງແຮງແຫຼະນະ. ຂ້ອຍຍອມແລ້ວ ຂ້ອຍບໍ່ໄດ້ເປັນໃດ. ວ່າແຕ່ ບໍ່ເຊື່ອນະ ບໍ່ເຊື່ອ. ທອດໄຂ່ນະເປັນຢູ່ດອກຂ້ອຍນະ ແຕ່ວ່າຜັດຜິດນີ້ຂ້ອຍຍອມອີ່ຫຼີ. ນ້ອງເພິ່ນຊິຊ່ອຍເຂົ້າພີ່ນ້ອງເອີຍ. ເຮັດຫຍັງ? ໄປ ມັນເລີ່ມມືດຕື່ນຕາແລ້ວພີ່ນ້ອງເອີຍ. ທາງບ່າວລາວກໍມາອີກແລ້ວ ໃຫ້ເພິ່ນມາເວົ້າວຽກເວົ້າການກັນ. ເຮົາກໍບໍ່ໄດ້ມີເລື່ອງລະຫອງລະແຫງກັນ ຖືກຕ້ອງປອງດອງກັນແລ້ວພີ່ນ້ອງເອີຍ. ຈຸດປະສົງຂອງເຮົາກໍຄືບໍ່ໄດ້ຢາກມີຫຍັງກັນ. ໄປ ໄປເບິ່ງກັນ. ຍັງຈັ່ງບໍ່ໄດ້ເມືອ. ສະບາຍດີອ້າຍ. ສະບາຍດີ ອັນນີ້ກໍຍັງບໍ່ເມືອຢູ່. ບໍ່ແລ້ວ ຂ້ອຍຫາກັນມາ. ໂອ້ ຊິເດືອດກະດອກກະເດືອດ. ບໍ່ໄດ້ມີເລື່ອງເດືອດ. ບໍ່ໄດ້ເດືອດບໍ່? ບໍ່. ເປັນໃດຄືມາຄ່ຳ ມີວຽກບໍ່ມື້ນີ້? ບໍ່ ເອົານ້ຳມາໃຫ້ນ້ອງ. ໂອ້ ຊື້ນ້ຳມາ ເຫັນ ບໍ່ໄດ້ມີເດືອດມີຫຍັງ ຮັກແພງຫັ້ນລະ. ເຫັນທາງມັນ ໂອ້ຍ ເຫັນທາງມັນແຄບໆ ກໍເລີຍບໍ່ໄດ້ເຂົ້າມາ. ໂອ້ ຊື້ນ້ຳມາໃຫ້ນ້ອງ. ມາຜູ້ດຽວ. ແລະລູກເມຍ. ໂອ້ ມາກັນເບິດ. ເອົາ ດຽວ ຊິເມືອແລ້ວບໍ່? ຊິເມືອແລ້ວ ມັນຄ່ຳແລ້ວ ຖ້າຈົບຄລິບນີ້ກໍກັບລະ. ຢູ່ຄົນດຽວນະດຽວນີ້? ຜູ້ດຽວ ຜູ້ດຽວ. ພີ່ນ້ອງ ໄປ ປ່ອຍໃຫ້ເພິ່ນໄປເວົ້າວຽກເວົ້າການທາງກັບອັນນັ້ນກ່ອນ ເພາະວ່າເພິ່ນກໍໜ້າຊິຮູ້ແລ້ວລະ ເພາະວ່າເພິ່ນຄຸຍກັນກໍ ເອົາແລ້ວ. ເອົ້າ ຄືເຫຼື້ອມຕາແທ້ນີ້ ຮະ? ຮະ? ຄືເຫຼື້ອມຕາແທ້? ບໍ່ບອດ ມັນຍິ້ມນຳເຈົ້າ ເອົາຫົວນຳເຈົ້ານີ້. ຫົວນຳຂ້ອຍບໍ່? ໂດຍ ໂດຍ ເບິ່ງ ຂ້ອຍຫັນກ້ອງໜີກ່ອນ. ຫ້ວຍ ເອົາໄວ້ ດີແລ້ວ ເມືອແຕ່ເວັນບໍ່ໄດ້ ດີແລ້ວ ຄ່ຳມືດຢູ່ນຳກັນ ມັນຊິເມືອປະກັນ ຂ້ອຍຫາກໍມາຊິເມືອປະກັນ. ຢູ່ເປັນໝູ່ເຈົ້າ. ບໍ່ ຕອນແລກກໍວ່າຊິເມືອແຫຼະ ບໍ່ໄດ້ວ່າຢູ່ເປັນໝູ່ກັນແລ້ວ ກໍເລີຍຢູ່ອີກບາດນີ້. ດຽວຂ້ອຍກໍຢ້ານ ຈົບຄລິບນີ້ຂ້ອຍກໍເມືອຄືກັນເດ້. ເອີ ຢູ່ເປັນໝູ່ເຈົ້າແລ້ວ ຂ້ອຍຈະບໍ່ເມືອນະ. ເຈົ້າຈົບຄລິບແລ້ວບໍ່? ເຈົ້າຫາ ຕອນແລກນະ ຈົບຄລິບແລ້ວບໍ່? ຈົບແລ້ວ ຖ່າຍໃໝ່ແລ້ວບັດນີ້ ຖ່າຍໃໝ່ອີກ ລົງຕຸກໃໝ່ເມືອຢູ່ນີ້. ວ່າດອກ ໄປເມືອນະ ໄປເມືອ. ຂ້ອຍຍັງເວລາ 4 ນາທີນີ້ນີ້ ຊິຖ່າຍໃໝ່ບໍ່ດຽວນີ້? ເອີ ຖ່າຍຊະ ເອົາຊິເມືອເລີຍ. ເອົາ ເມືອເນາະ. ເອີ ເມືອກໍຊິຖ່າຍຢູ່ນີ້ແຫຼະ. ເດ້ ຄັນຈ້ອງກໍມີເດ້. ຮະ? ໄປບໍ່ ຜ້າເຫຼືອມ ຈ້ອງກໍມີ ເອົາໄປກັ້ງ. ບອກໃຜນະ ອ້າຍນີ້ບໍ່? ບອກເຈົ້າ. ວ່າດອກ ອ້າຍກັ້ງ ໂທລະສັບເອົາໄວ້ກັນນ້ຳຢູ່ ບໍ່ຕ້ອງຫ່ວງດອກ. ເຢ້ ຂອງຂ້ອຍໄປລ່ອງເຮືອຕອນນັ້ນ ຕົກນ້ຳແລ້ວບໍ່ເດ້. ຕອນນັ້ນບໍ່? ຮະ? ເຮືອປີ້ນບໍ່ ເຮືອປີ້ນນະ. ບໍ່ເປັນຫຍັງບໍ່? ໂອ້ ມັນກໍຄຳວ່າລົນກໍຈະວ່າເກືອບຢູ່ຫັ້ນແຫຼະ. ເອີ ແຕ່ວ່າມັນແບບວ່າຄັນດຽວເລີຍ. ຂອງແທ້ເນາະ. ເອີ ບໍ່ແມ່ນຂອງແທ້ ມັນແບບວ່າລົງແລ້ວກໍຄັນດຽວຊີ້ນະ. ເອີ ອັນຄືວ່າກໍນອກມືຄືກັນແລ້ວ ບໍ່ໄດ້ຂອງແທ້ເດ້. ປາດເຕີ ນ້ອງກະລອກເພິ່ນໄປທາງໃດເດ້ນີ້? ເອີ ໂອ້ ໄປເບິ່ງນ້ອງກະລອກກ່ອນເດ້. ວ່າດອກກະລອກ ເຫຼື້ອມຕາເດ້. ກະລອກບໍ່ໄດ້. ອ້າວ ນ້ອງລຸງບໍ່ນີ້? ເອົາ ສະບາຍດີແມ່ນ້ອງລຸງພ້ອມ. ບໍ່ປາກບໍ່ເຕັງອີ່ຫຼີ ອັນນີ້ວ່າເພິ່ນຖ່າຍຄລິບບໍ່ໄດ້ຖ່າຍເນາະ. ມາຍາມລູກ. ເອີ ຍັງ ຖ່າຍຄລິບເນາະ. ກໍຕູ້ບອກຖ່າຍຄລິບມັນ ເອົາ ຖ່າຍກັນນີ້ແລ້ວ. ສະບາຍດີ. ເອີ ຕຸກຄືບໍ່ເຮັດມານີ້ຕຸກ? ໄປຫາລ້າງຄືມ່ວງໄດ້ ບໍ່ລ້າງ ບໍ່ລ້າງ. ມັນເດິກແລ້ວ. ເອີ ຕອນ ເອົາໝໍ້ເດ້ ໄດ້ຊິໝໍ້ຂາງເດ້. ຕອນເຊົ້າຈັ່ງລ້າງ ມັນກະເທີນລະ. ກໍໄປລ້າງເອົາແຕ່ໝໍ້ຂາງນະ. ເຈົ້າບໍ່ລ້າງແຕ່ເວັນກວ່ານີ້ເນາະ ນ້ອງບ່າວແສນເນາະ. ມັນມືດແລ້ວ. ເອົາຫຼາຍວຽກໂພດ. ຫຼາຍວຽກອັນ ແມ່ລູກອ່ອນເດ້. ເອົານົມໃຫ້ລູກເຕົ້າກິນບໍ່? ແລ້ວກໍເອົານ້ຳເດີ ເດີ ເອົານ້ຳຫຍັງມາເດ້. ຊິລາບບໍ່ ຫຼືວ່າໃດນີ້? ຊອຍຊີ້ນຂຶ້ນມາ. ໄປ ບໍ່ບອດ. ຮະ? ໄປ ໄປໃສລະນ້ອງຕຸກ? ຢາກໃຫ້ໄປເຍືອງໃຫ້ ຖ້າໄປເຍືອງ ເພິ່ນຢາກໃຫ້ໄປເຍືອງ ໃນແທ້ງນີ້ກໍໄດ້ລະ. ໄປຫຍັງນະ? ເພິ່ນຢາກໃຫ້ໄປເຍືອງໃຫ້ເດ້ ເພິ່ນບໍ່ມີໄຟນະ ບ່າວແສນເດ້ ເຮັດແນວໃດບັດນີ້? ເອີ ຝົນຕົກແທ້ນະນ້ອງຕຸກ. ລ້າງໃນແທ້ງນັ້ນລະ. ມັນມືດແລ້ວ. ເບິ່ງ ໃສ່ຂ້ອຍຊິໄປເຍືອງໃຫ້ລາວກ່ອນເດີ. ເອີ ໄປ ໄປ ດຽວຂ້ອຍໄປເຍືອງຊ່ອຍ. ເຈົ້າເຍືອງນຳ. ເອີ ເຍືອງໃຫ້ນ້ອງແຕກໍໄດ້. ນັ້ນເດ້ ນ້ອງຕຸກ ພີ່ນ້ອງເອີຍ. ອ້າວ ເຕັງກະຊາມແຕກດັງບວບໆ. ເປີດນ້ຳຮອດບໍ່ໄດ້ ຕຸກກໍໄດ້. ເປັນໄດ້ຄືຮ້ອງເພງຄືທຶກນີ້ ໝາຍຄວາມວ່າຈັ່ງໃດອັນນີ້? ຮະ? ເຫງົາແລ້ວ. ມີຄວາມໃນໃຈຫຍັງຈັ່ງຮ້ອງຮອດເພງດຽວນີ້? ເຫງົາ. ເຫງົາ ເຫງົາຊື່ໆ ໃຄດອກ ຕຸກ ຄະແນນບໍ່ໃຫ້ ຂໍຮ້ອງເທົ່ານັ້ນລະ. ເຫງົາ. ເອົາ ອີຕຸ ອີຕຸ ຮ້ອງເພງຫວາ? ໃຫ້ຕູ້ປັ່ນ. ສຸດໃນໃຈເຮົານະ ມັນສຸດໃນໃຈເຮົານະ ເຮົາຢາກໄດ້ຫຍັງຫັ້ນ? ຢາກໄດ້ຫຍັງຊະ? ຢາກໄດ້ໂທລະສັບ. ສຸດໃຈຫັ້ນໃດ ໃນຊີວິດນີ້ໃດ. ເອົາໄປເຮັດຫຍັງໂທລະສັບນະ? ເອົາມາຫຼິ້ນ. ຫຼິ້ນລະຊິບໍ່ເຮັດວຽກເຮັດການນະບໍ່? ເຮັດ. ລູກກໍຊິຕົກຕຽງອີກໄດ້ໂທລະສັບນະ. ບໍ່ຕົກ. ໄປ ໄປທາງໃດ? ພີ້ ກວ້າງ. ໂອ້ ນ້ອງຕຸກ ນ້ອງຕຸກຢາກໄດ້ໂທລະສັບ ຫົວ ໄດ້ມາຜູ້ດີ ອັນຕົກຕຽງຄົນນ້ອຍນະ. ຫຼິ້ນແຕ່ໂທລະສັບ ລືມເບິ່ງຮອດຄົນນ້ອຍ. ຂ້ອຍວ່າ ວ່າຕຸກຈົ່ມຢາກໄດ້ໂທລະສັບຊັ້ນດອກ. ໄດ້ບໍ່ນ້ອງຕຸກ? ຍັງ. ບໍ່ໄດ້ມີໂທລະສັບບໍ່ດຽວນີ້? ເອົາແຫຼະ ບໍ່ໄດ້ຕິດຕໍ່ກັນເລີຍກັບປູ່ກັບຍ່າກັບລູກກັບຜົວ ແບບຂາດການຕິດຕໍ່ກັນເລີຍນະ ວ່າແລ້ວກັນເນາະ ມາພີ້ແຫຼະເນາະ. ຂາດການຕິດຕໍ່ເລີຍໄດ໋. ໂພດໂພອີ່ຫຼີເນາະ ນ້ອງຕຸກນີ້. ລາວບໍ່ມີໂທລະສັບເນາະ. ດີແລ້ວລາວບໍ່ໃຫ້ໃຫ້ພັງເນາະ. ເຮົາຢ່າໃຫ້ແລ້ວ ດຶງແລ້ວ ດຶງເດ້. ເຮົາຢ່າໃຫ້ແລ້ວ ເຮົາຢ່າໃຫ້ເດ້. ເຮົາຢ່າໃຫ້ຫຼາຍເດ້ ດຽວນີ້ນະ ຢາກໄດ້ໂທລະສັບ. ໂທລະສັບ. ໃຊ້ເປັນຢູ່ບໍ່? ໃຊ້ໂທລະສັບນະ ເຄີຍມີຢູ່ບໍ່? ຄືວ່າກີ້ນີ້ຄືວ່າຊວນກັນເມືອຢູ່. ເອົາ ໂຍ ຖ້າຂ້ອຍກ່ອນ. ຕຸກໃຫ້ເມືອ ບ່າວບອດນະບໍ່ ຢ່າພາວເມືອ ບ້ານ ບ່າວບອດແລະ ເກົ້າໂມງພຸ້ນນະ ບ່າວແສນ ເພິ່ນວ່າເພິ່ນຢາກກິນຕຳມື້ນະ ດຽວຂ້ອຍຊິຊື້ມາໃຫ້ເພິ່ນກິນ. ໃຜລະ? ນ້ອງຕຸກນີ້. ຕຳຫຍັງນ້ອງຕຸກ? ບໍ່ ຊື້ໝາກຫຸ່ງມາໃຫ້ລາວຕຳກິນກໍໄດ້. ຊື້ໝາກຫຸ່ງບໍ່? ຕຳໝາກຫຸ່ງບໍ່? ຊື້ໝາກຫຸ່ງມາໃຫ້ລາວຕຳກິນຢູ່ເຮືອນນີ້. ຕຳນະ ເພິ່ນຢາກກິນຕຳ. ບໍ່ ມັນຢູ່ໃສກໍຄື ຂ້ອຍວ່າຮ້ານເຮົາມັນຢູ່ໃສ ຕຳ ຮ້ານຕຳ ຕຳມົ້ວ ຕຳຫຍັງ ຮ້ານທົ່ວໄປນີ້ເນາະ. ມື້ນີ້ຂະໜາດຄົນຊິຊື້ມາຍັງຊື້ບໍ່ເປັນຢູ່ນີ້ນະ ຍັງຄອງກິນນຳຢູ່ເດ້ມື້ນີ້ນະ ຂະໜາດຊິຊື້ມາຍັງບໍ່ຈັກຮ້ານຢູ່ນີ້ນະ. ອ້າວ ບໍ່ ບ່າວແສນ ນ້ອງໂອ ນ້ອງໂອໄປຫຍັງນະ? ເພິ່ນຢາກກິນຕຳມົ້ວບໍ່? ເອີ ມົ້ວບໍ່? ໃຫ້ກິນຕຳຫຍັງໄດ້ ເພິ່ນວ່າຕຳຫຍັງກໍໄດ້. ເພິ່ນຢາກກິນຕຳມົ້ວບໍ່? ດຽວນ້ອງຕຳໃຫ້ກໍໄດ້. ເອີ ເດີ ນ້ອງຊິໄດ້ ຕຳມົ້ວ ຢູ່ຕຳມົ້ວເນາະ ແມງກະຊາ. ຕຸກ ໃຊ້ສະພາມັນນະ. ເອີ ມັນເລີຍບໍ່ໄດ້ ແຕ່ວ່າ ອ້າວ ຍັງບໍ່ໄດ້ອັດບໍ່ດຽວນີ້. ຝາກໄວ້ກ່ອນເນາະ ເພິ່ນ ຫາພິກບໍ່? ໃຄແນ່ແຕ່ໄຟໂຊລາດອກໃຫຍ່ເນາະ. ໂອ້ ແບບບໍ່ຕ້ອງຫ່ວງຄວາມສະຫວ່າງເລີຍ. ເອົາ ພີ່ນ້ອງ ຄລິບນີ້ກໍທາງບ່າວບອດຊິຈົບຄລິບລົງສ່ຳນີ້ ກໍມັນຄ່ຳມືດແລ້ວເດີ ບາດນີ້ພຸ້ນ ຕາເວັນກໍຕົກດົນແລ້ວ ພີ່ນ້ອງ ມືດໃນສາຍຕາ ໂທລະສັບຖ່າຍ.